ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ທຳອິດເຮົາມາເລີ່ມກັນທີ່ຂ່າວ ກອງປະຊຸມສິ່ງແວດລ້ອມອົງການສະຫະປະຊາຊາດຄັ້ງທີ 7. ຕາມການລາຍງານຂອງວິທະຍຸໂທລະພາບສູນກາງຈີນ ວັນທີ 8 ທັນວານີ້, ກອງປະຊຸມສິ່ງແວດລ້ອມຂອງອົງການສະຫະປະຊາຊາດ ຫຼື UN ຄັ້ງທີ 7 ໄດ້ໄຂຂຶ້ນຢູ່ນະຄອນຫຼວງໄນໂຣບີຂອງປະເທດເຄນຢາ, ໂດຍມີຜູ້ຕາງໜ້າເກືອບ 6,000 ຄົນທີ່ມາຈາກທົ່ວໂລກ ເຂົ້າຮ່ວມກອງປະຊຸມດັ່ງກ່າວ, ເຊິ່ງຈະໃຊ້ເວລາປະຊຸມ 5 ວັນ ເພື່ອຮ່ວມກັນປຶກສາຫາລືກ່ຽວກັບການປັບປຸງສິ່ງແວດລ້ອມທົ່ວໂລກ ແລະ ການເຄື່ອນໄຫວແບບຍືນຍົງພາຍໃຕ້ການຮ່ວມມືຫຼາຍຝ່າຍ. ກອງປະຊຸມຄັ້ງນີ້ຈັດຂຶ້ນພາຍໃຕ້ຫົວຂໍ້ຫຼັກ ຊຸກຍູ້ສົ່ງເສີມການວາງແຜນແກ້ໄຂແບບຍືນຍົງ ເພື່ອສ້າງໂລກທີ່ໜຽວແໜ້ນ, ພ້ອມທັງຈະປຶກສາຫາລືກ່ຽວກັບຮ່າງມະຕິ ແລະ ຂໍ້ຕົກລົງກ່ຽວກັບປັນຍາປະດິດ ຫຼື AI, ບໍ່ແຮ່ກັບໂລຫະ, ການໝູນວຽນອຸທົກກະສາດ ແລະ ຂົງເຂດອື່ນໆ ທັງໝົດ 18 ສະບັບ. ນອກຈາກນີ້ຈະພິຈາລະນາຮັບຮອງຍຸດທະສາດໄລຍະກາງປີ 2026 ຫາ 2029 ແລະ ຈະເຜີຍແຜ່ການຄາດຄະເນກ່ຽວກັບສິ່ງແວດລ້ອມທົ່ວໂລກ ສະບັບລ່າສຸດຕື່ມອີກ. ກອງກຳປັ່ນ 989 ຂອງກອງທັບເຮືອຈີນ ເດີນທາງເຖິງອິນໂດເນເຊຍເພື່ອຢ້ຽມຢາມສັນທະວະໄມຕີ. ເມື່ອບໍ່ດົນມານີ້, ກອງກຳປັ່ນ 989 ຂອງກອງທັບເຮືອຈີນ ທີ່ພວມປະຕິບັດພາລະກິດຝຶກຊ້ອມຮອບດ້ານຢູ່ທະເລໄກ ໄດ້ເດີນທາງເຖິງທ່າເຮືອຕານຈຸງປີໂອກ ນະຄອນຫຼວງຈາກາຕາຂອງອິນໂດເນເຊຍ ເພື່ອຢ້ຽມຢາມສັນທະວະໄມຕີອິນໂດເນເຊຍເປັນເວລາ 4 ວັນ. ແມ່ນການເດີນເຮືອຢ້ຽມຢາມອິນໂດເນເຊຍຄັ້ງທຳອິດຂອງກຳປັ່ນຊາງໄປຊານ ແລະ ກຳປັ່ນຊຽງສຽນຈິນເລກ 1. ໃນໄລຍະຢ້ຽມຢາມ, ກອງທັບເຮືອຈີນ ແລະ ອິນໂດເນເຊຍ ຍັງຈະຈັດການແລກປ່ຽນບົດຮຽນກິລາ ແລະ ວັດທະນະທຳອີກດ້ວຍ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງຂ່າວຕ່າງປະເທດໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການນຳສະເໜີຂ່າວຕ່າງປະເທດກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.